ຂໍ້ມູນສຳນັກງານ. ການກຳນົດຄ່າຂໍ້ມູນສຳນັກງານ ແມ່ນການບັນທຶກກ່ຽວກັບຂໍ້ມູນສຳນັກງານ ຫຼື ຂອງກິດຈະການທີ່ຈະເຄື່ອນໄຫວໃນລະບົບ ເຊັ່ນ ຊື່ຂອງກິດຈະການເນາະ ແລະກະທີ່ຢູ່, ເບີໂທເນາະ, ເບີແຟັກເນາະ, ກຳນົດລາຍເຊັນທີ່ຈະຕ້ອງເຊັນໃນເອກະສານລາຍງານເນາະ ແລະ ກຳນົດເງື່ອນໄຂໃນການກຳນົດຄ່າຕ່າງໆເນາະ ເພື່ອວ່າເຮັດໃຫ້ໂປຣແກຣມເຮົາຈະນຳເອົາໄປໂຊໃນເອກະສານລາຍງານຕ່າງໆໃນລຳດັບຕໍ່ໄປເນາະ. ວິທີການເນາະ ຊີ້ເມົາສ໌ໄປທີ່ເມນູຈັດລະບົບເນາະ ແລ້ວເລື່ອນເມົາສ໌ລົງມາທີ່ກຳນົດຄ່າພື້ນຖານເນາະ. ຫຼັງຈາກນັ້ນເລື່ອນເມົາສ໌ມາໃສ່ຂໍ້ມູນສຳນັກງານ ແລ້ວຄລິກເມົາສ໌ເນາະ. ໃນຊື່ຂອງສຳນັກງານ ແລະ ກະຂໍ້ມູນຕ່າງໆຢູ່ໃນໂປຣແກຣມເນາະ ເຮົາຈະມີຢູ່ສອງພາສາເນາະ ເນື່ອງຈາກເຮົາຈະມີການລາຍງານເປັນສອງພາສາເນາະ ສະນັ້ນໂປຣແກຣມຈະຕ້ອງມີການເກັບກຳຂໍ້ມູນນັ້ນເປັນສອງພາສາເຊັ່ນດຽວກັນເນາະ. ເບື້ອງນີ້ຈະເປັນຂໍ້ມູນທີ່ເປັນພາສາລາວເນາະ ເຊັ່ນວ່າຊື່ ທີ່ຢູ່ຂອງສຳນັກງານ ອາດຈະເປັນຖະໜົນ, ບ້ານເນາະ ແລ້ວກະເມືອງ, ແຂວງ ຕາມລຳດັບເນາະ ແລ້ວກະເບີໂທເນາະ. ທ່ານສາມາດຄລິກເມົາສ໌ໃສ່ ແລ້ວກະພິມໃນແປ້ນຄີບອດໄດ້ເລີຍເນາະ ແລ້ວກະກຳນົດລາຍເຊັນທີ່ຈະເຊັນໃນເອກະສານລາຍງານເນາະ. ຕົວນີ້ເປັນລາຍເຊັນທີ່ຈະຕ້ອງເຊັນໃນທ້າຍຂອງທຸກໆເອກະສານລາຍງານທີ່ມີການປຣິ້ນອອກມາເນາະ ແລະ ກະຍັງມີລາຍເຊັນສຳລັບກຳກັບຢູ່ໃນໃບສຳຄັນເນາະ. ຕົວນີ້ຈະເປັນອີກລາຍເຊັນໜຶ່ງທີ່ຕ້ອງສະແດງຢູ່ໃນໃບສຳຄັນເວລາລົງບັນຊີເນາະ ເຊິ່ງລາຍລະອຽດເຮົາຈະອະທິບາຍໃຫ້ເຫັນແຕ່ລະຂັ້ນຕອນຕໍ່ໄປເນາະ. ດ້ານກົງກັນຂ້າມກໍແມ່ນເປັນພາສາອັງກິດເນາະ ສະນັ້ນເຮົາກໍຕ້ອງກອກຂໍ້ມູນເຊັ່ນດຽວກັນເຂົ້າໄປໃຫ້ມັນຄົບຖ້ວນເນາະ ລວມເຖິງຕຳແໜ່ງລາຍເຊັນ ເຮົາມີໄດ້ເຖິງຫ້າລາຍເຊັນໃນເອກະສານໜຶ່ງສະບັບ ຫຼືວ່າໜຶ່ງລາຍງານເນາະ. ຫຼັງຈາກກຳນົດຄ່າຕ່າງໆເຂົ້າໄປຄົບແລ້ວເນາະ ທ່ານກໍຊີ້ເມົາສ໌ໄປທີ່ຄຳສັ່ງບັນທຶກເນາະ ເພື່ອທຳການບັນທຶກຂໍ້ມູນລົງໃນລະບົບໂປຣແກຣມເນາະ ແລ້ວກໍຕອບໂອເຄເນາະ. ພຽງເທົ່ານີ້ທ່ານກໍບັນທຶກຂໍ້ມູນສຳນັກງານເປັນທີ່ຮຽບຮ້ອຍເນາະ ແລະ ທ່ານສາມາດປ່ຽນແປງຂໍ້ມູນໄດ້ຕະຫຼອດເວລາເນາະ. ຄລິກຄຳສັ່ງປິດເນາະ ອອກຈາກໜ້າຕ່າງເນາະ. ເມື່ອທ່ານຕ້ອງການແປງ ຫຼື ແກ້ໄຂລາຍການກ່ຽວກັບຂໍ້ມູນສຳນັກງານ ທ່ານກໍກັບຂຶ້ນໄປທີ່ຈັດການລະບົບເນາະ ກຳນົດຄ່າພື້ນຖານເນາະ ແລະ ກໍຄລິກທີ່ຄຳສັ່ງຂໍ້ມູນສຳນັກງານ ແລ້ວກໍທຳການແປງຂໍ້ມູນທີ່ທ່ານຕ້ອງການແປງ ແລ້ວຈຶ່ງທຳການບັນທຶກຄືນໃໝ່ເນາະ. ພຽງເທົ່ານີ້ທ່ານກໍສາມາດບໍລິຫານກ່ຽວກັບລະບົບຂໍ້ມູນສຳນັກງານໄດ້ເນາະ.